ເມືອງໂຂງຢືນຢັນວ່າ ຂ່າວພົບແຂ້ຢູ່ບ້ານຫາງສະດຳບໍ່ມີມູນຄວາມຈິງ. ວັນທີ 8 ພຶດສະພາ 2026 ທ່ານປະລິນຍາເອກ ບັນດິດ ສິງຫາທຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໂຂງ ໄດ້ໃຫ້ສຳພາດຕໍ່ໂທລະພາບວິທະຍຸກະຈາຍສຽງແຂວງຈຳປາສັກວ່າ ຈາກກໍລະນີທີ່ມີການເຜີຍແຜ່ຄລິບວິດີໂອຜ່ານສື່ສັງຄົມອອນລາຍ ໂດຍຜູ້ໃຊ້ຊື່ວ່າ ດອກແກ້ວ ໄຊຍະວົງ ທີ່ລະບຸວ່າມີການພົບເຫັນແຂ້ຢູ່ເຂດບ້ານຫາງສະດຳ ເມືອງໂຂງ ແຂວງຈຳປາສັກ ໃນຕົ້ນອາທິດຜ່ານມານັ້ນ ໄດ້ສ້າງຄວາມແຕກຕື່ນ ແລະ ເຮັດໃຫ້ສັງຄົມມີຄວາມສັບສົນເປັນວົງກວ້າງ. ຕໍ່ເຫດການດັ່ງກ່າວ, ພາກສ່ວນຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ພ້ອມດ້ວຍຄະນະກຳມະການປົກຄອງຕາແສງຄອນ ໄດ້ລົງພື້ນທີ່ຕົວຈິງ ເພື່ອເກັບກຳຂໍ້ມູນ ແລະ ກວດກາຄວາມເປັນຈິງຢ່າງລະອຽດ. ຜ່ານການລົງກວດກາ ແລະ ສອບຖາມຂໍ້ມູນຈາກພາກສ່ວນທີ່ກ່ຽວຂ້ອງໃນພື້ນທີ່, ທ່ານປະລິນຍາເອກ ບັນດິດ ສິງຫາທຳ ໄດ້ຢືນຢັນວ່າ ຂໍ້ມູນທີ່ມີການແຊກັນໃນສື່ອອນລາຍນັ້ນ ແມ່ນບໍ່ມີມູນຄວາມຈິງແຕ່ຢ່າງໃດ. ຄລິບວິດີໂອດັ່ງກ່າວບໍ່ໄດ້ເກີດຂຶ້ນຢູ່ເຂດບ້ານຫາງສະດຳ ແລະ ບໍ່ມີແຫຼ່ງທີ່ມາຊັດເຈນ. ເຊິ່ງການກະທຳດັ່ງກ່າວຖືເປັນການສ້າງກະແສຂ່າວປອມ, ເຮັດໃຫ້ເກີດຄວາມບໍ່ສະຫງົບໃນສັງຄົມ. ໂອກາດນີ້, ທາງພາກສ່ວນກ່ຽວຂ້ອງຈຶ່ງຂໍແຈ້ງເຕືອນ ແລະ ແນະນຳມາຍັງພໍ່ແມ່ປະຊາຊົນ, ກໍຄືຜູ້ໃຊ້ສື່ອອນລາຍທຸກທ່ານ, ໃຫ້ມີສະຕິໃນການຮັບຂໍ້ມູນຂ່າວສານດັ່ງກ່າວ. ຂໍໃຫ້ຕິດຕາມຂ່າວສານຈາກແຫຼ່ງຂ່າວທີ່ເປັນທາງການຂອງພາກລັດ, ສື່ມວນຊົນທີ່ໜ້າເຊື່ອຖື ຫຼື ຈາກພາກສ່ວນທີ່ກ່ຽວຂ້ອງໂດຍກົງເທົ່ານັ້ນ. ຢຸດການແຊຂໍ້ມູນທີ່ບໍ່ມີແຫຼ່ງທີ່ມາ, ກໍຄືການສົ່ງຕໍ່ຂໍ້ມູນທີ່ບໍ່ຖືກຕ້ອງ, ບໍ່ພຽງແຕ່ສ້າງຄວາມປັ່ນປ່ວນໃຫ້ສັງຄົມ, ແຕ່ຍັງມີຄວາມຜິດທາງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງຄອມພິວເຕີ. ທີ່ສຳຄັນ, ຫາກມີເຫດການຜິດປົກກະຕິໃດໆ, ທາງຄະນະປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງ ຈະມີການແຈ້ງການຢ່າງເປັນທາງການຜ່ານສື່ສັງຄົມອອນລາຍທີ່ເປັນທາງການ ແລະ ຜ່ານການແຈ້ງການອື່ນໆທາງລັດຖະການເທົ່ານັ້ນ, ເພື່ອໃຫ້ພໍ່ແມ່ປະຊາຊົນຊາບທັນທີ.